ຂໍໂທດເດີທີ່ເລືອກອ້າຍໃນວັນນັ້ນ. ຖ້າເຈົ້າບໍ່ເລືອກອ້າຍໃນວັນນັ້ນ, ນ້ອງຄືຊິມີຄວາມສຸກແລ້ວ. ຂໍໂທດຫຼາຍໆ ທີ່ນຳຄວາມຝັນທີ່ອ້າຍກັບນ້ອງໄດ້ວາດຝັນໄວ້ ອາດຊິບໍ່ເປັນຈິງ. ຖ້າວ່າອ້າຍເລືອກໄດ້, ອ້າຍກໍຄົງປ່ອຍໃຫ້ນ້ອງໄປມີຄວາມສຸກແລ້ວ. ຈັ່ງໃດອ້າຍກໍບໍ່ສາມາດທີ່ຈະເຮັດໃຫ້ນ້ອງມີຄວາມສຸກກັບຄົນທີ່ບໍ່ມີຫຍັງເລີຍ. ຜູ້ຊາຍຄົນນີ້ເປັນຜູ້ຊາຍທີ່ຈົນໆ ບໍ່ມີໃຜດອກຢາກໄດ້. ແຕ່ຜູ້ຊາຍຄົນນີ້ກໍພະຍາຍາມເຕັມທີ່ທີ່ຈະສູ້ຊີວິດ, ບໍ່ວ່າຈະເກີດຫຍັງຂຶ້ນ, ຜູ້ຊາຍຄົນນີ້ຈະຜ່ານຜ່າອຸປະສັກເຫຼົ່ານັ້ນໄປໃຫ້ໄດ້ຢ່າງທີ່ສຸດ. ເຂົ້າໃຈຢູ່ວ່າຄົນເຮົາມັນເລືອກເກີດບໍ່ໄດ້, ຊິເຮັດຈັ່ງໃດລະເນາະ? ອ້າຍເກີດມາທຸກ ບໍ່ລວຍ ບໍ່ມີຄືຄົນອື່ນເຂົາ, ແລະນ້ອງຊິທົນທຸກກັບອ້າຍບໍ່? ຖ້ານ້ອງບໍ່ທົນທຸກກັບອ້າຍແລ້ວ, ຂໍໃຫ້ນ້ອງໄປຢູ່ກັບເຂົາ, ຫາຄົນທີ່ດີກວ່າອ້າຍຊະເດີ. ຊາດນີ້ອ້າຍຄົງໄດ້ເບິ່ງນ້ອງແຕ່ພຽງເທົ່ານີ້ລະ, ເພາະສຸດທ້າຍເຮົາກໍຈາກກັນໄປຢູ່ດີ. ອ້າຍຂໍໃຫ້ອະໄພນ້ອງໃນເລື່ອງລາວທີ່ຜ່ານມາ, ບໍ່ວ່າຊິຖືກຫຼືຊິຜິດ, ຂໍໃຫ້ນ້ອງສົມປາດຖະໜາເດີນ້ອງເດີ. ເຮົາເວົ້າອີ່ຫຍັງວະ? ເຮົາເວົ້າອີ່ຫຍັງນີ້? ຈະເວົ້າອີ່ຫຍັງນີ້? ເວົ້າມາຫຼາຍ ຈະເວົ້າອີ່ສັງນີ້ເຫີ? ເຂົາເຂົ້າໃຈຢູ່ບໍ່? ຫຶ? ບໍ່? ໂອ້ຍເນາະ ເວົ້າມົ້ວຊົ່ວໄປເລີຍ. ຕາຍແລ້ວ ບ່າວສົມຈິດກໍໄດ້. ໂອ້ຍເນາະ ຊ່າງວ່າແທ້ເດີພີ່ນ້ອງເດີ. ເອົາ ສູ້ໆຊີວິດທຸກຄົນ ສູ້ຕໍ່ໄປ ຈົນກວ່າຊິເຖິງເສັ້ນໄຊ.